ພິທີເຊັນສັນຍາໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ, ມີທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະກຸນ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ມີຫົວໜ້າຫ້ອງການກະຊວງ, ຕາງໜ້າສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ພິທີດັ່ງກ່າວເປັນການລົງນາມລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບບໍລິສັດຜູ້ສຳປະທານ, ເຊິ່ງຕາງໜ້າລັດຖະບານເຊັນໂດຍທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຊັນເປັນພະຍານໂດຍທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ໄຊອຳພອນ ສີຫາວົງ ຄະນະປະຈຳພັກແຂວງ, ຕາງໜ້າອົງການປົກຄອງແຂວງບໍລິຄຳໄຊ, ຕາງໜ້າບໍລິສັດເຊັນໂດຍທ່ານ ຄຳເຜິງ ທອງສະບາ ປະທານບໍລິສັດກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດຜູ້ດຽວ, ເຊັນເປັນພະຍານໂດຍທ່ານ ທະນົງສັກ ຄູນພະຈັນສີ ຫົວໜ້າຫ້ອງການກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ. ໃນນາມຜູ້ຕາງໜ້າບໍລິສັດພັດທະນາໂຄງການທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງທີ 2 ເນາະ, ຖືວ່າເປັນໂຄງການໃຫຍ່ລະດັບປະເທດ, ລະດັບພູມິພາກຂອງອາຊຽນເຮົາເນາະ. ສະນັ້ນ ກ່ອນຊິເກີດໂຄງການນີ້ເນາະ ກໍຍ້ອນສາມບໍລິສັດເຮົາໄດ້ຕັດສິນໃຈສູງເນາະ ໃນການຊິກໍ່ສ້າງເສັ້ນທາງດ່ວນເນາະ ຊ່ວງທີ 2 ຖືວ່າອີງຕາມນະໂຍບາຍຂອງພາກລັດເຮົາ ແມ່ນການເຊື່ອມຕໍ່ ເຊື່ອມຈອດ ແລະ ກະການເຊື່ອມໂຍງຂອງລັດຖະບານເນາະ ເພື່ອສ້າງເສດຖະກິດສັງຄົມ. ສະນັ້ນ ສາມບໍລິສັດເຮົານີ້ກໍໄດ້ເຫັນຄວາມຈຳເປັນ ແລະ ກະເພື່ອຈະຊ່ວຍສ້າງເສັ້ນທາງໂຕນີ້ໃຫ້ສຳເລັດເນາະ. ເສັ້ນທາງໂຕນີ້ແມ່ນຊ່ວງທີ 2 ແຕ່ບໍລິຄຳໄຊຫາເມືອງໄຊຈຳພອນ ໄປໃສ່ທາງຫວຽດນາມ. ສະນັ້ນ ໄລຍະການກໍ່ສ້າງທັງໝົດປະມານ 203 ກິໂລ ແລະ ຄາດຄະເນເນາະ ການລົງທຶນນີ້ຈະແມ່ນ 1.9 ຕື້ໂດລາສະຫະລັດ. ຫຼັງຈາກທີ່ວ່າໂຄງການໂຕນີ້ແລ້ວນີ້ ມັນຈະຊ່ວຍເຮົາຫຼາຍເນາະ ເພາະວ່າສິນຄ້າລະຫວ່າງໄທ ລາວ ຫວຽດນາມເນາະ ສິນຄ້າອາຊຽນຈະອອກທາງຊ່ວງນີ້. ໝາຍຄວາມວ່າແຕ່ກ່ອນເນາະ ການຂົນສົ່ງມັນຈະກ່ຽວໄປທາງແຫຼມສະບັງເນາະ ທາງພາກອີສານຂອງໄທນີ້ ມັນກ່ຽວໄປທາງແຫຼມສະບັງ ກ່ຽວຂຶ້ນມານີ້ໃຊ້ເວລາຢູ່ປະມານ 10 ກວ່າມື້, ແຕ່ຖ້າວ່າທາງເສັ້ນທາງໂຕນີ້ແລ້ວນີ້ ຈະໃຊ້ເວລາພຽງແຕ່ຫຼັກຊົ່ວໂມງເນາະ ອາດຈະແມ່ນ 3 ຫາ 5 ຊົ່ວໂມງກໍຮອດທ່າເຮືອ ສາມາດສົ່ງອອກໄປ ຖືວ່າຊົດເວລາຫຼາຍ. ຕົວຢ່າງວ່າສິນຄ້າການກະເສດເນາະ ບ້ານເຮົາທີ່ວ່າຊັບພອດ ມັນຊິຊ່ວຍໃຫ້ເສດຖະກິດສັງຄົມເຮົາ ກະແທບເໝາະກັບອັນນະໂຍບາຍຂອງພາກລັດ ກະຄືການເຊື່ອມໂຍງ ການເຊື່ອມຈອດ ໝາຍຄວາມວ່າເຮົາບໍ່ມີທາງອອກສູ່ທະເລ ແຕ່ວ່າເຮົາກໍມີທ່າເຮືອທີ່ສາມາດອອກໄປທາງປະເທດເພື່ອນມິດເຮົາ ໂດຍສະເພາະກອງປະຊຸມຄັ້ງທີ 46 ແລະ ຄັ້ງທີ 17 ການຮ່ວມມືພິເສດລະຫວ່າງສອງຊາດລາວຫວຽດນາມເນາະ. ການນຳທັງສອງປະເທດກໍໃຫ້ຄວາມເອົາໃຈໃສ່ສ້າງເສັ້ນທາງ. ກ່ອນຈະມີການຄ້າການລົງທຶນພິເສດລະຫວ່າງລາວຫວຽດນາມ ກໍຕ້ອງໃຫ້ມີເສັ້ນທາງທີ່ສະດວກສະບາຍກ່ອນເນາະ. ສະນັ້ນ ຕໍ່ກັບວຽກງານຜົນງານດັ່ງກ່າວນີ້ ມາຮອດມື້ເຊັນ CA ນີ້ນະ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ທາງພາກລັດທີ່ວ່າໄວ້ເນື້ອເຊື່ອໃຈໃຫ້ກຸ່ມບໍລິສັດພັດທະນາສາມບໍລິສັດຂອງຂ້າພະເຈົ້ານີ້ເນາະ ໄດ້ມີໂອກາດໄດ້ເຮັດວຽກງານດັ່ງກ່າວໃຫ້ສຳເລັດຕາມຈຸດປະສົງເປົ້າໝາຍເນາະ. ກໍຖືວ່າຂ້າພະເຈົ້າກໍຕາງໜ້າໃຫ້ບໍລິສັດ ກໍຈະເຮັດໃຫ້ເສັ້ນທາງໂຕນີ້ເນາະ ໃຫ້ສຳເລັດໂດຍໄວ ໂດຍມີມາດຕະຖານເຕັກນິກເນາະ ສາກົນ ແລະ ພູມິພາກ ໃຫ້ມັນທັນສະໄໝເນາະ ເພື່ອໃຫ້ສ້າງເສດຖະກິດສັງຄົມຂອງເຮົາເນາະ. ກໍອວຍໄຊໃຫ້ພອນການນຳພາກລັດເນາະ ຈົ່ງມີສຸຂະພາບແຂງແຮງ ເຮັດຫຍັງກໍໃຫ້ສຳເລັດເນາະ ເພື່ອກ້າວໄປໃຫ້ປະເທດຊາດເຮົາພັດທະນາຄືກັນເນາະ. ເຈົ້າ ຂໍຂອບໃຈ. ການສ້າງເສັ້ນທາງດ່ວນດັ່ງກ່າວແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການແມ່ນຈະເລີ່ມລົງມືປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສີລາລຶກຢູ່ພາກສະໜາມອີກຄັ້ງ ກ່ອນລົງມືກໍ່ສ້າງຕົວຈິງ ແລະ ຄາດວ່າໂຄງການດັ່ງກ່າວຈະສຳເລັດການກໍ່ສ້າງໃນປີ 2030.